ປ່າຂອງດົງເຕັມເລີຍພີ່ນ້ອງເອີຍ ພຸ້ນ. ອັນນີ້ເນາະ ນີ້ ອັນນີ້ຄືເຫັດປວກເດ້ພີ່ນ້ອງເນາະ ຂາຍເນາະ ເອົາມາຂາຍໃນຊົນນະບົດນີ້ແຫຼະ. ສຸດທ້າຍເຮົາກະຕໍ່ທ້າຍຈົນໄດ້. ແມ່ນ. ໂອ້ ສາວທອງ ໂຕ ສະແດງວ່າໃນກະໂຕນີ້ມີແຕ່ທອງໝົດເລີຍເນາະ. ໂອ້ ມາແຕ່ໃສນີ້ ຄືໄດ້ຫຼາຍແນ່? ມາແຕ່ໄຮ່. ໂອ້ ມາແຕ່ໄຮ່. ນີ້ມີທັງໝົດ 40 ປາຍກວ່າຫຼັງຄາເຮືອນເນາະພີ່ນ້ອງເນາະ ເປັນໝູ່ບ້ານໃນຊົນນະບົດເນາະ ທີ່ຕິດທາງຢາງກໍສະດວກສະບາຍຢູ່ພີ່ນ້ອງເນາະ ເດີນທາງກາຍໄປກາຍມາກໍຖືວ່າສະດວກສະບາຍ ເດີນທາງເຂົ້າໄປຄ້າຂາຍຫງາຍລ່ອງຢູ່ໃນເມືອງ ກໍຖືວ່າໂອເຄເລີຍເດ້ ຢູ່ໃນເຂດນີ້ເນາະ. ນີ້ລົດກໍຈະມີແຕ່ລົດແກ່ລົດລາກເນາະ ນີ້ທີ່ເຂົາເຈົ້າເດີນທາງມາເພື່ອຈະເຂົ້າໄປແກ່ຫີນພຸ້ນແຫຼະ ຈາກທາງບໍລິສັດພອນສັກພຸ້ນລະພີ່ນ້ອງ. ນີ້ມີລົດເນາະ ນີ້ ອັນນີ້ກໍຈະມີບ່ອນຂາຍເຄື່ອງທາງນີ້ເນາະ. ໂອ້ ໄປເບິ່ງບ່ອນເດັກນ້ອຍຂາຍເຄື່ອງກ່ອນ. ໂອ້ ມາຂາຍເຄື່ອງບໍ່? ໂອ້ ຂາຍອີ່ຫຍັງແດ່? ຂາຍໝາກແຕງ. ໂອ້ ນີ້ພີ່ນ້ອງ ໝາກແຕງເນາະ ໝາກໄຟບໍ່ນີ້? ໂອ້ ມີໝາກໄຟຂາຍພ້ອມເນາະ. ໂອ້ ມີໝາກແຕງ ມີໝາກໄຟ. ອັນນີ້ໝາກຫຍັງ? ໝາກກໍ ພາສາບ້ານເຈົ້າເອີ້ນໝາກອີ່ຫຍັງ? ກະໄລ ກະໄລ ກະໄລລະງວນ ກະໄລລະງວນ. ຮະ? ກະໄລລະງວນ ກະໄລລະງວນ ກະໄລລະງວນ. ກະໄລລະງວນລະແປວ່າໝາກກໍເນາະ. ນີ້ກະໄລລະງວນ ຂາຍຖົງເທົ່າໃດນີ້? ໂອ້ ຖົງ 10,000. ໄປຫາຢູ່ປ່າຢູ່ດົງມາທັບເອົາບໍ່? ໂອ້ ໄປບັກເອົາບໍ່ ຫຼືວ່າໄປເກັບເອົາ? ໄປເກັບ ເກັບ. ໂອ້ ເກັບເອົາເນາະ. ອັນນີ້ເດ້ ໝາກໄຟນີ້ພາສາເຈົ້າເອີ້ນອີ່ຫຍັງ? ກະໄລຊາຍ ກະໄລຊາຍ ກະໄລຊາຍ. ພາສາໂຕເອີ້ນກະໄລຊາຍ. ໝາກແຕງເດ້? ກະໄລກຽງ ກະໄລກຽງ ກະໄລກຽນ ກະໄລກຽນ. ອັນນີ້ເດ້? ໝາກອີກ ອາກິວ ອັນນີ້ຄື ກະໄລ ອາກິວ. ໂອ້ ໝາກໄຟນີ້ ອາກິວ ໝາກໄຟເອີ້ນອາຈິວ ອາຈິວ ອາຈິວ ຈິວ ອາກິວ ອາກິວ ອາກິວເດ້ ຈິວ ອາຈິວ ອາກິວ. ອັນນີ້ມີຮູ້ເປັນ ໝາກກໍ ໝາກກໍ ໄປກິນຢູ່ເນາະ. ໂອ້ ໂອເຄເດີພີ່ນ້ອງ ອັນນີ້ຄືບ່ອນນ້ອງນຸ່ງເພິ່ນຂາຍພີ່ນ້ອງເນາະ. ໂອ້ ຄັກອີ່ຫຼີບັນຍາກາດພີ່ນ້ອງເອີຍ. ຟືນມາດັງບໍ່? ອໍ ເຮັດລັກຮົ້ວ. ໂອ້ ເຮັດລັກຮົ້ວ. ໂອ້ ຄັກເດ້ພີ່ນ້ອງ ສະບອງພຽງໄຮ່. ໂອ້ ອັນນີ້ຂາຍຢາງຮົ້ວເນາະ. ແມ່ນ. ໂອ້ ໂລເທົ່າໃດນີ້ເຂົາເຈົ້າຊື້ນີ້? 14,000 14,000. ເອົາເລີຍ ວັນໄດ້ 10 ບາດນີ້ 14,000 33 ກິໂລ. 22 ຫຼໍ ຂ້ອຍຫັ້ນນີ້ ເຂົາດຽວເດ້ ເຂົາເຈົ້າເລາະຊື້ຢາຫົວເນາະ. ນີ້ເອົາລົດດິບາໂລມາຊື້ ກໍຊິແກ່ຊະນີ້ແຫຼະ ເມືອເອົາໄປພັກຢູ່ເມືອງຕາໂອ້ຍ ແລ້ວກໍຊິເອົາໄປແກ່ໄປຫວຽດນາມເດ້ພີ່ນ້ອງ ເປັນຢາປົວພະຍາດເນາະ. ອັນນີ້ຄືເຄື່ອງປ່າຂອງດົງທີ່ເຂົາເຈົ້າເອົາມາຂາຍເນາະ ເອົາມາຂາຍໃນຊົນນະບົດນີ້ແຫຼະ. ກໍຈະມີພໍ່ຄ້າມາຊື້ເນາະ ເຂົາເຈົ້າກໍຈະພໍໄດ້ເງິນໄປຊື້ເກືອ ໝາກເຜັດ ແປ້ງນົວ ຊື້ເຂົ້າຊື້ນ້ຳພີ່ນ້ອງ. ນີ້ເຄື່ອງປ່າຂອງດົງຕາມທຳມະຊາດ ທຳມະຊາດ. ເບິ່ງຍາຍເພິ່ນກໍຄືຊິແມ່ນມາແຕ່ສວນພີ່ນ້ອງເອີຍ ນີ້ ມາແຕ່ໄຮ່ແຕ່ສວນ ແລ້ວກໍເອົາຂອງຢູ່ຂອງກິນມາພ້ອມເດ້. ອັນນີ້ຄືເຂດເສດຖະກິດທີ່ວ່າມັນສະດວກສະບາຍເນາະ ເສັ້ນທາງໄປມາສະດວກ ກໍສາມາດເອົາເຄື່ອງຂອງມາຂາຍໄດ້ເນາະ. ລົດລາງຍານພາຫະນະກໍເຂົ້າມາຊື້ມາຮອດໜ້າທາງພີ້ເລີຍ. ໂອ້ ຂາຍເຄື່ອງ. ໂອ້ ນີ້ພີ່ນ້ອງ ບ້ານຊວນ ສະບາຍດີ. ພຸ້ນ ໂຕ ເຄື່ອງປ່າຂອງດົງເຕັມເລີຍພີ່ນ້ອງເອີຍ ພຸ້ນ ມີໜໍ່ໄມ້ເນາະ ມີຜັກ ມີຊີຊໍ ປາໂຕນີ້ ຜັກກູດ ອັນນີ້ເນາະ ອັນນີ້ຜັກຍອດໝາກອຶ ພີ່ນ້ອງເນາະ. ໂອ້ ຜັກນາງຕູ້ຄົບເລີຍ ໜໍ່ໄມ້ກໍມີແຕ່ໜໍ່ງາມໆ. ໂອ້ ມີເຫັດປວກອີກເນາະນີ້ເນາະ. ນີ້ເຄື່ອງປ່າຂອງດົງທີ່ຊາວບ້ານເພິ່ນຫາມາຂາຍພີ່ນ້ອງເນາະ. ມາແຕ່ເຊົ້າພຸ້ນບໍ່? ໂອ້ ແມ່ນ ມາແຕ່ທາງບ້ານໃດນີ້? ໂອ້ ໄປນີ້ບ້ານສະບອງບໍ່? ໂອ້ ອັນນີ້ບ້ານສະບອງ.ໃສເຂົາເຈົ້າເວົ້າບ້ານອີ່ຫຍັງເກາະ ສະບອງກົກໄຮ. ສະບອງກົກໄຮຖືກແລ້ວ. ໂອ້ ນີ້ບໍ່? ໂອ້ ໄກບໍ່? ສະບອງທຽງໄຮ. ອັນນີ້ສະບອງກົກໄຮ. ໂອ້ ເຂົ້າໄປນີ້ໄດ໋. ໄກບໍ່ແມ່ ບ້ານນີ້? ຍ່າງມາບໍ່? ຍ່າງຢູ່ລຸ່ມ ຍ່າງແລ້ວ. ໂອ້ ຂາຍເຄື່ອງແລ້ວຍ່າງມາເນາະ. ກິນເຂົ້າ ມາກິນເຂົ້າພີ້ເລີຍ. ຕອນແລງແລ້ວກໍເມືອ. ໂອ້ ນີ້ພີ່ນ້ອງ ເຄື່ອງປ່າຂອງດົງ. ໂອ້ ເຫັດປວກຍັງອອກງາມຢູ່ເນາະພີ່ນ້ອງເນາະ. ນີ້ເຫັດປວກ ອັນນີ້ເນາະ. ນີ້ ອັນນີ້ຄືເຫັດປວກເດ້ພີ່ນ້ອງເນາະ. ນີ້ ມີຜັກນາງຄູ ມີເຫັດປວກ ມີໝາກອຶເນາະ ໝາກປີປ່າເນາະ. ມີ ອັນນີ້ເຂົາເອີ້ນວ່າຫວາຍເນາະ. ອັນນີ້ໝາກອີ່ຫຍັງເກາະ ອັນນີ້ ໝາກກະໜອຍບໍ່ ໝາກອີ່ຫຍັງ ກະດອງ. ໂອ້ ອັນນີ້ໝາກແຕງ ຄົບຊຸດເລີຍພີ່ນ້ອງເນາະ. ເຄື່ອງຂອງປ່າ ໂຕນີ້ກໍໝາກມະລະ ອັນນີ້ເນາະ ໝາກມະລະ. ໂຕ ຕົ້ມປາຄໍ່ນີ້ຄັກຂະໜາດໃດນີ້ໄດ໋. ອັນນີ້ຜັກນາງຄູ ບັດຈະກ່ຽວ ບັດກ່ຽວ ນີ້ ຕີລາ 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 ແປວ່າເຫັດ ເຫັດເຫ້ຍ ເຫັດເຫ້ຍ ເຫັດໄມ້ເຫ້ຍເນາະ. ເຫັດໄມ້ເຫ້ຍ. ບາຕຸກ ອັນນີ້ ອັນນັ້ນບາຊີຫອມ ອັນນັ້ນບາຊີຫອມ. ໂອ້ ຮູ້ເນາະເຈົ້າເນາະ. ເບິ່ງໂທລະທັດບໍ່? ໂດຍ ເບິ່ງໂທລະທັດ. ໂອ້ ອັນນີ້ໜູ ໜູ ກະໄນບໍ່ບ້ານເຈົ້າ? ໂຕໜູ ເບິນ ເບິນ ເບິນຈິດກະໂລ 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 ແປວ່າໜູທ້ອງຂາວພີ່ນ້ອງເນາະ. ໝາກກ້ວຍນີ້ເດ້ ປຣິນ ປຣິນ. ໂອ້ ປຣິນລະໝາກກ້ວຍ. ອັນນີ້ເດ້ ຜັກກະແຍງ ຜັກກະແຍງ ບ້ານພາສາເຈົ້າເດ້? ພາສາຂ້ອຍວ່າຜັກກະແຍງ ຜັກກະແຍງຄືກັນ. ໃຊ້ສັບພາສາລາວແລ້ວໂຕນີ້ເນາະ. ໂອ້ ລາຄາຖືກໆ ຖືກໆ ໝົດເລີຍ. ປ້າ ຄັນຂາກັບນີ້ຊິອຸດໜູນເພິ່ນຢູ່ນີ້ພີ່ນ້ອງເອີຍ. ເປັນເຄື່ອງປ່າຂອງດົງພີ່ນ້ອງເນາະ ຂອງທຳມະຊາດໝົດເລີຍນີ້. ນີ້ ຊາວບ້ານເພິ່ນກາຍໄປກາຍມາ ໃຜຢາກໄດ້ເຄື່ອງຝາກຂອງຕ້ອນກໍມາແວະຊື້ໄດ້. ໂຕນີ້ເປັນໜໍ່ຕາວເນາະ. ຍອດຕາວ. ໂອ້ ຍອດຕາວອັນນີ້ເນາະພີ່ນ້ອງເນາະ. ຂາຍເປັນກອງຈັ່ງຊີ້ບໍ່ແມ່ເຖົ້າ? ກອງເທົ່າໃດອັນນີ້? 10 ພັນ. ອັນນີ້ 10 ໂອ້ ຍອດໜຶ່ງ 10 ພັນ ອັນນີ້ 20. ໂອ້ ເອົາລະທຳລະເນາະ. ໂອ້ ນົກໂຕ 20 ພັນ. ອ້າວ ມີນົກມີໜູຄົບຊຸດພີ່ນ້ອງເນາະ. ເຄື່ອງປ່າຂອງດົງ ໜໍ່ໄມ້ໜໍ່ມັນ. ອັນນີ້ເປັນຫວາຍ ຫວາຍທູນເນາະ ໂຕນີ້ເນາະ. ໂຕນີ້ເປັນເຫັດປວກ ອັນນີ້ເນາະ ເຫັດປວກ. ນີ້ ມັນກຳລັງອອກເດ້ ຝົນກຳລັງຕົກຊ່ວງນີ້. ໂອ້ ຄັກນີ້ ເຄື່ອງປ່າຂອງດົງ. ເຫັດນີ້ກະສຸດຍອດເລີຍພີ່ນ້ອງເນາະ. ເຫັດປວກຍາມນີ້ ເຫັດຕາບ ເຫັດຫຍັງນີ້ເນາະ. ຄັກອີ່ຫຼີ ດອກໃຫຍ່ເນາະ ເຫັດນີ້ເນາະ. ອັນນີ້ກໍເຫັດປວກຄືກັນແມ່ນບໍ່? ແມ່ນ. ປາ ດອກໃຫຍ່ໆ ພີ່ນ້ອງເອີຍ ສະອອນເດ້ ເຄື່ອງປ່າຂອງດົງເພິ່ນນີ້ເນາະ ເພິ່ນຫາມາຂາຍນີ້. ທາງນີ້ເດ້ ໂອ້ ປິ່ນກົ້ນເຂົ້າຕາໄຟເລີຍພີ່ນ້ອງ ທາງນີ້ໜາວແຮງ ສະແງດ ຫະແງດເນາະ ໜາວ. ໜາວແລ້ວກໍດັງໄຟຟິງພີ່ນ້ອງເອີຍ. ອັນນີ້ໜໍ່ໄມ້ອີ່ຫຍັງນີ້? ໜໍ່ໄມ້ຮວກ ໜໍ່ໄມ້ເຫ້ຍ. ໂອ້ ຕົ້ມແຊບພີ່ນ້ອງ ຄັກໆໆ ນີ້ ອາຫານເພິ່ນເນາະ. ອັນນີ້ໝາກນັດ ນີ້ໝາກນັດ. ໂອ້ ອ້ນອັນນີ້ ປາໂຕຄັກແທ້ດອກໂຕນີ້. ໂຕເທົ່າໃດອັນນີ້? 250,000. ໂອ້ ອ້ນໂຕ 250,000 ພີ່ນ້ອງເນາະ. ຄັກດອກອັນນີ້ ຮອດບໍ່ໂລນີ້? ຮອດເນາະ. ນີ້ພີ່ນ້ອງ ອ້ນອັນນີ້ເນາະ ບໍ່ແມ່ນໂຕຕຸ່ນເດ້ ໂຕອ້ນໃຫຍ່ແທ້ໆເລີຍ ໂຕໜຶ່ງ 250,000 ພີ່ນ້ອງເນາະ. ສ່ວນຫຼາຍເຂົາເຈົ້າມັກເອົາໄປເຮັດເລືອດແປງໂຕນີ້. ເຂົາເຈົ້າວ່າເປັນຢາເປັນຫຍັງ ເພາະວ່າມັນກິນຮາກ ຮາກໄມ້ກໍຄືຮາກໄຜ່ ຮາກຫຍັງນັ້ນແຫຼະ. ນີ້ເບິ່ງຍອດຜັກນີ້ພີ່ນ້ອງເອີຍ ຍອດຜັກນີ້ເປັນຜັກທີ່ເຂົາເຈົ້າປູກເອງຕາມໄຮ່ຕາມສວນເນາະ. ອັນນີ້ຜັກກູດ ໂອ້ ຜັດກິນກໍແຊບ. ໂຕນີ້ກໍຕົ້ມລວກກັບແຈ່ວກໍແຊບເນາະ ຫຼືວ່າຊິແກງໃສ່ໜໍ່ໄມ້ກໍແຊບ ນີ້ເນາະ. ດີພີ່ນ້ອງເນາະ ບັນຍາກາດ ມີທີ່ພັກອີກເດ້ ນັ້ນຊິເປັນເສັ້ນທາງອອກໄປໃສ່ແຂວງສາລະວັນໂຕນັ້ນເນາະ. ໄປທາງໂນ້ນ ໄປເມືອງຕາໂອ້ຍ ເມືອງຊະມວຍເນາະ ແລ້ວເຂົ້າໄປນີ້ກໍເຂົ້າໄປບໍລິສັດພອນສັກ ອອກໄປໃສ່ເມືອງກະລຶມກໍໄດ້ເນາະ. ໄປເສັ້ນໂຕນີ້ພີ່ນ້ອງເນາະ ໃນລະຫວ່າງທາງກໍເລີຍແວະເອົາບັນຍາກາດພີ່ນ້ອງເນາະ. ນີ້ເຫັດທີ່ເພິ່ນເອົາມາຂາຍນີ້ ອັນນີ້ເອີ້ນວ່າເຫັດໄມ້ເຮຍເນາະ. ໂຕນີ້ສ່ວນຫຼາຍເຂົາເຈົ້າຈະເອົາໄປບອງເຫຼົ້າພີ່ນ້ອງເນາະ ບອງເຫຼົ້າ. ນີ້ເຫັດໄມ້ເຮຍ ຄືຊິແມ່ນມັດ 10,000 ໂຕນີ້ເລີ່ມຕົ້ນທີ່ລາຄາຫຼັກ 10 ພີ່ນ້ອງເນາະ ຫຼັກ 5 ຫຼັກ 10 ນີ້. ອັນນີ້ກໍຄືໃບຫຍັງເນາະ ນີ້ຜັກສະໄລເນາະ ຜັກໄຂ່. ອັນນີ້ຜັກນອກ ອັນນີ້ຜັກນອກເປັນຖົງເປັນຖົງ. ອັນນີ້ສານປາໂຕນີ້ເນາະ. ໂອ້ ຄັກອີ່ຫຼີ ເອົາໄປແກງໄປຫຍັງກິນແຊບໆເລີຍລະນີ້. ບັນຍາກາດສຸດຍອດພີ່ນ້ອງເນາະ. ເປັນຕະຫຼາດຂອງປ່າເນາະ ຊາວບ້ານສະບ້ອງເນາະ ເປັນຊາວບ້ານສະບ້ອງ ກົກໄຮ ເພິ່ນມາຂາຍຢູ່ນີ້ເລີຍນີ້ ມາຫ້ອຍຂາຍເນາະ. ນີ້ກໍເປັນສັດທີ່ຫາຈາກທຳມະຊາດນີ້ແຫຼະເນາະ. ໂຕໜຶ່ງ 20,000 ກີບເນາະ ໜູເນາະ ເອົາໄປອ້ອມໃສ່ຫວາຍກໍແຊບໂຕນີ້ ອາຫານບ້ານເຮົາ. ເປ້ເນາະ ເປ້ຄືຊິເປ້ໃສ່ ໂອ້ ໃສ່ກະພາໃສ່ກະຫຍັງນີ້ມາເນາະ. ພາສາບ້ານເຈົ້າເອີ້ນອີ່ຫຍັງ? ນົນ. ນົນ. ໂອ້ ນົນ ນົນບະ ຕະນົນ ຕະນົນ. ຕະນົນລະແມ່ນກະພາໃຫຍ່ນີ້ເນາະ. ເອົາເປ້ອາຫານກໍໄດ້ ເປ້ຟືນກໍໄດ້ເນາະ. ອອງຟືນກໍໄດ້ພີ່ນ້ອງເນາະ. ນີ້ນ້ອງໆນ້ອຍໆ ລູກຫຼານກໍມາຂາຍຊ່ວຍໄດ໋ນີ້ ນີ້ເປ້ມາແຕ່ເຊົ້າໆພຸ້ນແຫຼະ. ໂອ້ ບັນຍາກາດຄັກອີ່ຫຼີພີ່ນ້ອງເນາະ. ແລ້ວເພິ່ນກໍອູດປອດໄປພ້ອມເນາະ ໃຫ້ມັນອົບອຸ່ນເນາະ ມີບ້ອງຢາສູບ. ເບິ່ງ ໄປເບິ່ງກ່ອນເດີ ຂໍອະນຸຍາດເດີ. ນີ້ ນີ້ຄັກເນາະ. ໂດຍ ບ່າວສີຫອມ ຜູ້ນັ້ນສີຫອມ ອັນນີ້ບ່າວຕຸກ. ແມ່ກໍເຫັນແລ້ວ ເຫັນບໍ່? ເຫັນໃນໂທລະທັດເນາະ. ເຫັນຕະຫຼອດ ຈັ່ງນັ້ນ ກໍເຫັນມາລືມມາ ລືມຊື່ເນາະ. ໝໍໃສ່ກວບເກີບອີເຕີງ ເອີ້ນໝວກອີເຕີງນະເນາະ. ສີຫອມ ສີຫອມ. ໂອ້ ໂດຍ ບ່າວຕຸກ ອັນນີ້ ແຕ່ລະຄົນເລີຍຕ້ອງມີອັນນີ້ເນາະແມ່ເນາະ. ໂອ້ ສູບໃຫ້ມັນອົບອຸ່ນເນາະ. ໂອ້ ໄປເຕີມຖ່ານຢູ່ພຸ້ນບໍ່? ໂອ້ ໂອ້ ຄັກໆໆ ເຕີມພະລັງງານແຫຼະ. ບໍ່ ເຕີມພະລັງງານເນາະ. ເອົາລອງເບິ່ງ ເອົາ ເຮັດ ເຮັດ ເມື່ອຍແລ້ວເຕີມພະລັງງານກ່ອນ. ໃຊ່ ພຸ້ນ ເພິ່ນຊິຈັດການແລ້ວ ພຸ້ນ ພຸ້ນ ເອົາ ຈັບອີກ. ໂອ້ ຈັບເລີຍ ຈັບໄຟກໍໄດ້ອີກເນາະ. ນີ້ນະພີ່ນ້ອງ ຂອງແທ້ ຂອງແທ້. ນີ້ບ້ານພູໂກະໄລໂຮຍອີກແກ ໄລໂຮຍ ໂອ້ ນີ້ກໍມີອັນກວບພ້ອມໄດ໋ ເພື່ອປ້ອງກັນບໍ່ໃຫ້ຄວັນ ຫຼືວ່າລົມພັດ ຫຼືວ່າມັນດັບເນາະ. ຊ່ວງຈັງຫວະບໍ່ໄດ້ຂາຍເຄື່ອງກໍນັ່ງກ່ອນເນາະ ນັ່ງສູບກ່ອນ. ເມື່ອຍ ເມື່ອຍເນາະ. ຢືນກໍເມື່ອຍ. ອີແມ່ເພິ່ນນັ່ງສູບກອກກ່ອນນີ້ເນາະ. ໂອ້ ຄວັນຕວດໆໂລດ. ນີ້ ອັນນີ້ຄືວິຖີຊີວິດຂອງເຂົາເຈົ້າເນາະ ພີ່ນ້ອງເອີຍ. ເຄື່ອງປ່າຂອງດົງທີ່ເອົາມາຂາຍນີ້ກໍບໍ່ໄດ້ແພງເດ້ພີ່ນ້ອງ ລາຄາເປັນກັນເອງ ແລ້ວກໍເປັນຂອງເຄື່ອງປ່າຂອງດົງອີກເນາະ. ນີ້ສາມາດມາຊື້ມາອຸດໜູນຊ່ວຍເຂົາອີແມ່ໄດ້ເນາະ ຊ່ວຍຊາວບ້ານໄດ້ ເປັນອາຫານປອດສານພິດ ຕາມນີ້ແຫຼະ ທາງນີ້ແຫຼະ ທາງແວະໄປເມືອງກະລຶມເນາະ ຫຼືວ່າໄປທາງບໍລິສັດພອນສັກນີ້ ບ່ອນສາມແຍກນີ້ພີ່ນ້ອງເນາະ ແຍກໄປຕາໂອ້ຍ ແຍກໄປສາລະວັນ ແລ້ວກໍເຂົ້າມານີ້ກໍຄືໄປບໍລິສັດພອນສັກ ອອກໃສ່ກະລຶມ ຫຼືວ່າເມືອງກະລຶມເກົ່າພຸ້ນແຫຼະເນາະ ໄປຫາກະລຶມໃໝ່ກໍໄດ້ເນາະ. ຈະມີຮ້ານຂາຍຂອງປ່າເນາະ ຢູ່ແຄມທາງນີ້ເລີຍເນາະ ມີຊາວບ້ານເພິ່ນມາຫາຂອງປ່າມາຂາຍນີ້ ແລ້ວກໍຈະມີຊາວບ້ານພາກັນມາຊື້ເນາະ ມາຊື້ເມືອຝາກ ເມືອຕ້ອນ ເມືອຢູ່ ເມືອກິນເນາະ ສູ່ຄອບສູ່ຄົວ. ອັນນີ້ຄືຕະຫຼາດສົດ ຕະຫຼາດສົດບ້ານສະບ້ອງກົກໄຮເນາະ. ໂອ້ ມາແຕ່ໃສນີ້ ຄືໄດ້ຫຼາຍນີ້? ມາແຕ່ໄຮ່. ໂອ້ ມາແຕ່ໄຮ່ ເອົາມາຊື້ໜູເມືອພ້ອມບໍ່ນີ້? ໂອ້ ເອົາໜູເມືອອ້ອມບໍ່? ໂອ້ ເມືອອ້ອມເມືອແກງກິນເນາະ. ລູກຊາຍກໍຢາກກິນ ຢາກກິນອີ່ຫຍັງ? ກິນອາບິນ ກິນກ້ວຍ. ໂອ້ ກິນກ້ວຍ. ລູກຊາຍບໍ່ນີ້? ລູກຊາຍເນາະ. ໂອ້ ລູກຊາຍຢາກກິນກ້ວຍ. ເທົ່າໃດກ້ວຍນັ້ນ? 10,000. 20,000 ພີ່ນ້ອງເນາະ ພຸ້ນ. ເວົ້າເລີຍ ມາແຕ່ໃສຜູ້ສາວ? ໂອ້ ຄັກເນາະເຈົ້າເນາະ. ບໍ່ ຜູ້ສາວ? ໂອ້ ຄັກເນາະ. ເຈົ້າຂີ່ລົດໄຖມາເລີຍບໍ່ນີ້? ຂັບລົດໄຖເນາະ. ເກັ່ງອີ່ຫຼີຜູ້ສາວນີ້ເນາະ ຂີ່ລົດໄຖມາເລີຍໄດ໋. ເພິ່ນອາຍເນາະ ພຸ້ນ. ຜູ້ສາວຂັບລົດໄຖຖືວ່າສຸດຍອດເດ້ພີ່ນ້ອງເອີຍ ຂີ່ລົດໄຖໂຕນີ້ມາເລີຍ. ເກັ່ງເນາະ ລາວຂັບລົດໄຖເນາະ. ອ້າວ ເຈົ້າຊິລີໄປຮອດໃສ? ອ້າວ ເຈົ້າຊິລີຂ້ອຍຮອດໃສ? ອ້າວ ສາວບ້ານນີ້ບໍ່? ແມ່ນບໍ່? ຮະ? ອ້າວ ລີໄປໃສນີ້? ໂອ້ ໃຫ້ຂ້ອຍສຳພາດແລ້ວກໍແລ້ວ. ສະບາຍດີ. ຂີ້ອາຍ ຂີ້ອາຍ ພີ່ນ້ອງເອີຍ. ເອົາ ທີມງານເຮົາໄປໃສບໍ່ໄດ້ ເຮົາກໍມາສຳພາດຢູ່ນີ້ແຫຼະ. ອັນນີ້ຊື່ ຊື່ທອງ. ທອງ. ແມ່ນ. ໂອ້ ສາວທອງ. ໂຕ ສະແດງວ່າໃນກະໂຕນີ້ມີແຕ່ທອງໝົດເລີຍເນາະ. ໂຕ ສາວທອງ ສາວບ້ານ ບ້ານສະບອງ. ບ້ານສະບອງ ມີແຕ່ຜູ້ງາມໆເນາະ ສາວບ້ານສະບອງເນາະ. ອັນນີ້ກໍງາມເນາະ ຜູ້ນີ້ກໍງາມ. ໝູ່ກັນບໍ່? ແມ່ນ ສອງເອື້ອຍນ້ອງຫັ້ນແຫຼະ. ຂັບລົດໄຖເກັ່ງເນາະເຈົ້າເນາະ. ເກັ່ງ. ເຈົ້າກໍເກັ່ງບໍ່? ບໍ່ ບໍ່ເປັນ. ບໍ່ເປັນບໍ່? ແມ່ນ. ຂີ້ຕົວະບໍ່ຈັກ? ອີ່ຫຼີ. ອີ່ຫຼີບໍ່? ອີ່ຫຼີ ແມ່ນ. ໂອ້ ນີ້ພີ່ນ້ອງ ອັນນີ້ກໍສູບຢາຄືກັນບໍ່? ບໍ່. ບໍ່ໄດ້ສູບເນາະ. ແມ່ນ. ຄົນງາມບໍ່ສູບຢາເນາະ. ອັນນີ້ມາຂາຍເຄື່ອງຄືກັນບໍ່ ຫຼືວ່າມາຫຼິ້ນ? ໄປເອົາ. ໄປເອົາ. ໂອ້ ມາຮັບແມ່. ແມ່ນ. ໂອ້ ໃສແມ່ເພິ່ນ? ແມ່. ນີ້ບໍ່? ແມ່ນ. ໂອ້ ແມ່ເຖົ້າ. ນີ້ບໍ່ ເສື້ອຂຽວນີ້ບໍ່? ແມ່ນ. ໂອ້ ນີ້ໆ ແມ່ເພິ່ນຜູ້ນີ້ເນາະ. ໂອ້ ມາຮັບແມ່ເນາະ. ແມ່ນ. ຄືຂີ້ອາຍແທ້. ສາວທອງ ເປັນລູກສາວກົກບໍ່ ລູກສາວຫຼ້າ? ລູກສາວຫຼ້າ. ລູກສາວຫຼ້າ. ໂອ້ ລູກສາວງາມ ພໍ່ກໍຮັກ ແມ່ກໍຮັກ ແມ່ນນີ້ເນາະ. ສາວບ້ານສະບອງ ມີແຕ່ຜູ້ງາມໆ ພີ່ນ້ອງເອີຍ. ສອງຄົນນີ້ເນາະ ມາຮັບເອົາແມ່ ຂັບລົດໄຖພຸ້ນເດ້ມານີ້ເນາະ. ນີ້ຄືແມ່ເພິ່ນນີ້. ອັນນີ້ຄືທີມງານເນາະ ມາຊື້ອາຫານເດ້ ເຄື່ອງປ່າຂອງດົງ. ນີ້ຄືການຄ້າຂາຍ. ຄ່ຳບໍ່ໄດ້ນອນ ຄອນບໍ່ໄດ້ຢູ່ ພີ່ນ້ອງ ຫາເງິນຫາຄຳ ເພື່ອຊື້ເກືອ ໝາກເຜັດ ແປ້ງນົວເນາະ ຂອງຊາວບ້ານເພິ່ນ. ໂອ້ ເພິ່ນມາປຸກຢູ່ນີ້ ສະຖານທີ່ສາມແຍກ ຖືວ່າສຸດຍອດເລີຍເດ້ນີ້ນະ. ຄັກຫຼາຍ ຄັກຫຼາຍ. ນີ້ຜູ້ສາວນີ້ກໍຂີ້ອາຍ ຂີ້ອາຍເນາະ ສາວຫຼ້າ. ໂອ້ ສຸດຍອດ. ມາແຕ່ທາງໃດ? ບໍ່ແມ່ນຫຼົງປ່າບໍ່? ມາແຕ່ເຮືອນຜູ້ສາວນ້ອຍ. ແມ່ນຫຼົງທາງບໍ່ເອີຍ? ມາແຕ່ທາງໃດຢູ່ເຈົ້າ? ມາແຕ່ຕາໂອຍ. ໂອ້ຍ ຢ່າຖາມຫາ. ຖາມ ຝົນຕົກ ຝົນຕົກນີ້ຢ່າຖາມຫາ. ເຂົ້າໄປທາງເສັ້ນນີ້ບໍ່? ຊິເຂົ້າໄປນີ້. ເຂົ້າໄປນີ້. ອ້າວ ອັນນີ້ທີມງານເຮົາເນາະ. ດຽວໄປຫາເຂົາມາຄຸຍຢູ່. ຈັກມາແຕ່ທາງໃດພີ່ນ້ອງເອີຍ. ໄປຫາເຂົາມາຄຸຍຢູ່ຕຸ້ງແຕງ. ຊິໄປຕຸ້ງແຕງ. ທີມງານມາຄຸຍບອກຄົນ ເອົາຂີ້ໂຕ້ຍຢູ່ຕຸ້ງແຕງ. ຈັດໄປ ຈັດໄປ. ຄົນງາມໆນີ້ກໍເຮັດສວນມັນເນາະ. ໄດ້ຫຼາຍບໍ່ແຕ່ລະປີ? ໄດ້ຫຼາຍບໍ່? ບໍ່. ໄດ້ຈັກໂຕນແຕ່ປີ? ໄດ້ຈັກໂຕນ? ສີ່ຫ້າໂຕນກວ່າເນາະ ເປັນສິບເນາະ. ປະມານນັ້ນແຫຼະ. ສາວທອງນີ້ເນາະ. ເຂົາເຈົ້າຊື້ໂລເທົ່າໃດ? ໂລເທົ່າໃດ? ກໍໂລ 1200. ໂອ້ 1200. ຍັງ ເຂົາຍັງບໍ່ເປີດ. ອັນນີ້ຂົນແທ້ຂົນປອມນີ້? ຂອງແທ້. ຂົນແທ້ບໍ່? ຄືມາດົກແທ້. ສາວທອງ ສາວທອງ ສາວຂີ້ອາຍ ພີ່ນ້ອງເອີຍ. ນີ້ຜູ້ຈົບຜູ້ງາມແຖມຂີ້ອາຍ. ເກັ່ງເນາະ ເຈົ້າຂັບລົດໄຖເນາະ. ຖ້າສົມມຸດຢູ່ເຮືອນກໍມີແຕ່ເຈົ້າບໍ່ຂັບ? ບໍ່ ມີຫຼາຍຢູ່. ພໍ່ບໍ່? ອັນນີ້ມາຮັບໃຜນີ້? ມາຮັບພວກອາພວກແມ່. ເອີ ມາຮັບແມ່ຮັບອາ. ແມ່ນ. ຈັກໂມງເຂົາເຈົ້າເມືອນີ້? 4 ໂມງຈ້ະ. 4 ໂມງ. ແມ່ນ. ຈັກໜ້ອຍນີ້ແຫຼະເນາະ. ແມ່ນ. ອ້າຍຂໍຕິດລົດເມືອນຳໄດ້ບໍ່? ໄດ້. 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 ໄກບໍ່? ຂັບໄດ້ ນັ່ງຫ້ອງຂັບໄດ້. ນັ່ງຕິດກັບເຈົ້ານັ້ນແຫຼະ. ນັ່ງບ່ອນໃດ? ແຕ່ບ່ອນດຽວມັນນັ່ງ. ເອີ ບ່ອນດຽວ. ເອີ ນັ້ນແຫຼະເນາະ. ມີແຟນແລ້ວບໍ່? ຍັງໂສດ. ຍັງໂສດຢູ່ເນາະ. ແມ່ນ. ໂອ້ ຄົນງາມໆນີ້ກໍໂສດເປັນຊະບໍ່? ບໍ່ເຫງົາບໍ່? ສາວບ້ານສະບອງ ສະບອງໄຮ ສະບອງກົກໄຮ ສະບອງກົກໄຮ. ມີກົກໄຮບໍ່? ໂອ້ ສາວງາມເນາະ. ມີກົກໄຮບໍ່? ມີຢູ່ບ້ານເກົ່າ. ບ້ານເກົ່າມີ. ທາງໃດບ້ານເກົ່ານະ ໄກບໍ່? ໄກ. ຍັງມີຄົນຢູ່ບໍ່ຢູ່ນະ? ບໍ່ມີ ບໍ່ມີແລ້ວ ຍ້າຍມາຢູ່ບ້ານໃໝ່ໝົດແລ້ວ. ແມ່ນ. ບ້ານເຈົ້ານີ້ມີຈັກຫຼັງຄາ? 18. 18. ໂອ້ ເຮືອນເຈົ້າຢູ່ແຖວໃດ? ແຄມທາງ ແຄມທາງ ແຄມທາງເລີຍ. ແມ່ນ. ໂອ້ ຕິດປ້າຍໄວ້ເດີ ເຮືອນນ້ອງທອງ ພໍໄດ້ແວ່ ແບບວ່າໄດ້ແຄມທາງ ບາງເທື່ອກໍຫຼັງຄາຕາກແດດ ບາງເທື່ອກໍຕາກຝົນ ບໍ່ເອົາເດ້. ສຸດທ້າຍເຮົາກໍລໍຖ້າຈົນໄດ້. ໜີບໍ່ລອດເນາະ. ອາຍ ຂີ້ອາຍ ຂີ້ອາຍ. ບໍ່ຕ້ອງອາຍເດີ. ມື້ໜ້າມາ ມື້ໜ້າມາຖາມຫາເລີຍເດ້ນີ້ແຫຼະ. ໃສເຮືອນສາວທອງຊີ້ເນາະ ເຮືອນນ້ອງທອງ. ສາວບ້ານກົກໄຮ ສາວບ້ານສະບອງກົກໄຮ. ສາວບ້ານສະບອງກົກໄຮ. ອັນນີ້ຢາບໍ່ໄດ້ສູບຕິ? ບໍ່ໄດ້ສູບເນາະ. ສາວຍຸກໃໝ່ສະໄໝໃໝ່ເນາະ ເຂົາເຈົ້າບໍ່ສູບເລີຍເນາະ. ດີໆ ຜູ້ຈົບຜູ້ງາມ. ຈົບ ມ.4 ແລ້ວບໍ່ໄດ້ໄປຮຽນເລີຍ ອອກເລີຍ? ບໍ່. ມາເຮັດສວນມັນ. ແມ່ນ. ເຮັດສວນມັນຕົ້ນຊ່ວຍພໍ່ຊ່ວຍແມ່. ແມ່ນ. ໂອ້ ໄກບໍ່ສວນມັນ? ບໍ່ໄກ ແຄມທາງ. ແຄມທາງນີ້ແຫຼະ. ມີແຕ່ແຕ່ລະປີກໍເຮັດສວນມັນ ແລ້ວກໍເຮັດໄຮ່ປູກເຂົ້າແມ່ນບໍ່? ແມ່ນ. ມີນາບໍ່ແຖວນີ້? ມີ. ມີຄືກັນ. ກຸ້ມກິນຢູ່ບໍ່ແຕ່ລະປີ? ບໍ່ກຸ້ມ. ກໍເລີຍເຮັດສວນມັນນຳ. ແມ່ນ. ເຮັດສວນມັນກໍກຸ້ມກິນບໍ່? ບໍ່. ບໍ່ກຸ້ມຄືກັນ. ແມ່ນ. ເອົາເຮັດແນວໃດຈັ່ງກຸ້ມຊະບັດນີ້? ຈັກເດ້. ເອົາຜົວ. ຢອກ ຢອກ ຢອກ. ສຸດທ້າຍລາວກໍໃຫ້ຖ່າຍເນາະ. ຄົນຜູ້ຈົບຜູ້ງາມ ພີ່ນ້ອງເອີຍ ສາວບ້ານສະບອງ. ກໍຈົບ ມ.7 ເລີຍນະ. ຈົບແລ້ວບໍ່? ຈົບ. ໃສລາວວ່າຈົບ ມ.4 ລາວວ່າຄືຈົບ ມ.4 ຊັ້ນນະ. ຈົບ ມ.7 ຈົບ ມ.7. ເອົາແລ້ວ ຂີ້ຕົວະບໍ່ນີ້? ຈົບຢູ່ໃສ ມ.7 ຕາໂອ້ຍບໍ່? ບໍ່ມີນະ ຂ້ອຍຈົບ ມ.4. ເອົາ ເຊື່ອເຈົ້າຊັ້ນ. ມ.7 ນະ ຢ່າໄປເຊື່ອມັນນະ. ເອົາ ມ.4 ກໍ ມ.4. ໂດຍ ຂອບໃຈເດີ. ທີມງານເຮົາລໍຖ້າຝົນຢຸດຕົກ ມັນກໍບໍ່ຢຸດຈັກເທື່ອພີ່ນ້ອງເນາະ. ແລ້ວເຮົາກໍຊິໄດ້ໃສ່ເສື້ອກັນຝົນ ແລະກໍອອກລຸຍທ່ຽວຊົນນະບົດ ຢູ່ໃນເຂດເມືອງຕາໂອ້ຍ ແຂວງສາລະວັນ ເປັນເມືອງແຫ່ງຊົນເຜົ່າເນາະ ມີຄົນລາວເນາະ ກໍປະມານ 10 ເປີເຊັນ ປະມານນີ້ ກໍຄືຄົນທີ່ເຂົາເຈົ້າມາເຮັດລາເຮັດການຢູ່ນີ້. ອັນນີ້ຄືເສັ້ນທາງທີ່ເຮົາຈະເດີນທາງໄປບ້ານຕໍ່ໜ້ານີ້ ກໍຄືບ້ານສະບອງກົກໄຮ ພີ່ນ້ອງເນາະ. ເປັນໝູ່ບ້ານໃນຊົນນະບົດ ເຂົາເຈົ້າກໍພາກັນອອກອັນນີ້ລະ ມາຄ້າຂາຍ ກໍຄືເອົາເຄື່ອງປ່າຂອງດົງມາຂາຍຢູ່ໃນນີ້ ບໍ່ວ່າຈະຍາມຝົນ ຝົນຕົກຝົນບໍ່ຕົກ ເຂົາເຈົ້າກໍພາກັນມາຂາຍໄດ້ນີ້ເນາະ. ອັນນີ້ຄືເສັ້ນທາງ ກາຍໄປກາຍມາ ຊາວບ້ານກໍຈະພາກັນມາຊື້ເຄື່ອງຊື້ຂອງ ເຄື່ອງປ່າຂອງດົງ ມາຢູ່ມາກິນຢູ່ນີ້ລະ. ທີມງານເຮົາສອງອ້າຍນ້ອງຊິໄດ້ເດີນທາງຕໍ່ແລ້ວພີ່ນ້ອງເນາະ. ກະໂຍກສາວເຊວສາວຢູ່ໃນນີ້ໄປແລ້ວ. ຕອນນີ້ກໍເຮົາຊິເດີນທາງເພື່ອຈະໄປເບິ່ງວິຖີຊີວິດຂອງເຂົາເຈົ້າຢູ່ໃນພຸ້ນແຫຼະ ໃນບ້ານ.